ອັນນີ້ແມ່ນປ້າບົວລາເນາະ ອາຍຸ 70 ແລ້ວ ຊີວິດເບື້ອງຫຼັງມາຮອດມື້ນີ້ ມີອັນສັບສົນທຸກຢ່າງ ມີຂາດໆເຂີນໆທຸກຢ່າງ. ຕອນສົງຄາມເນາະ ສົງຄາມວາງລະເບີດຫັ້ນນາ ປີ 1962 ຂຶ້ນມາ ແລ້ວກະຖືກຍົນຍິງເນາະ ຍົນຍິງມາ ກະແມ່ນອ້າຍພົນຫັ້ນແຫຼະຍິງນະ. ມັນມີແຕ່ກີ້ ມັນມີຍົນຍິງ ຊຸບແອັກລາຍ ແລ້ວກະອ້າຍພົນ ມັນມີ T28 ມັນມີສາມລຸ້ນໃດ໋ ມີຍິງນະ ເປິງສະໄໝທະຫານອາເມລິກາຈັກກະພັດຄອບຄອງຫັ້ນເດ້. ແລ້ວແມ່ນ ໂອ້ ກໍຕາຍຫຼາຍຢູ່ ຜູ້ທີ່ຕົກລົງຂຸມຫຼັງຄາເຮືອນກະມຸ່ນໝົດ ຕາຍໝົດຄອບຄົວ. ແລ້ວກະແມ່ນີ້ຖືກຢູ່ສະເກັດຂອງມັນ ແລ້ວກະຫຼັງ ຂ້າງແດ່ ຫຼັງແດ່. ຫຼັງຈາກລະເບີດແຕກ ແລ້ວກະແມ່ນເອົາກັນອອກມາ ມາຮອດຫົນທາງ ພໍ່ເອົາໄປບໍ່ໄຫວ ພໍ່ປະເລີຍ. ຄັນບໍ່ປະກະຖືກເຂົາເຈົ້າຍິງຕາຍ ກະປະຖິ້ມໄວ້ກາງປ່າ. ແລ້ວແມ່ກະໄປພໍ້ແມ່ກັບໄດ້ນ້ອງຜູ້ໜຶ່ງ ພໍ່ກະໄດ້ນ້ອງຜູ້ໜຶ່ງ ລະໂຕເອງແມ່ນຢູ່ກາງປ່າໂດດດ່ຽວ ຈົນກວ່າເພິ່ນໄປເອົາມາ ມາປົວ ປົວຢູ່ໂຮງໝໍຫຼວງພະບາງ. ຈຸດປະສົງເຮົາ ເຫດຜົນທີ່ເປັນມານີ້ ເຮົາກໍເປັນທະຫານບໍ ເຮົາກໍຢາກເປັນຮົ້ວປ້ອງກັນຊາດ ປ້ອງກັນແຜ່ນດິນ ປ້ອງກັນຄວາມສະຫງົບ ປ້ອງຄວາມຈະເລີນຮຸ່ງເຮືອງຄືປັດຈຸບັນເນາະ ໄປເໜືອທອດໃຕ້. ສົງຄາມແຕ່ກີ້ມັນເປັນສົງຄາມຢູ່ບ່ອນວ່າມາລົກກິນຄົນໃດ໋ ແຕ່ກີ້ນະ. ຕາເວັນຕົກດິນແລ້ວອາດຈະຢ້ານ ອາດຈະຢ້ານສົງຄາມ ອາດຈະຢ້ານແບບເຂົາເຈົ້າມາໂຈມຕີ ກ່ອນຊິຕີນີ້ນະ ເຂົາເຈົ້າກໍສັ່ງວ່າ ໃຫ້ຕຽມເດີ ປະຊາຊົນລົງຂຸມ ໃຫ້ຕຽມ. ຫຼັງຈາກນັ້ນມາ ພາຍໃນ 3 ມື້ ເຂົາກໍມາຕີແທ້ ເຂົາກໍຍິງປືນຮວດນຳກາງບ້ານເລີຍນະ ເຂົາບໍ່ໄດ້ຈົ່ງເລີຍ ຍິງນຳຄ້າຍທະຫານເລີຍວ່າ ຍິງແຕ່ລະບ່ອນທຸກປ້ອມເລີຍ. ໃຜທັນລີ້ກະລີ້ ໃຜບໍ່ທັນລີ້ກະແມ່ນຕາຍ. ບັດທາງເຂົາເຈົ້າຕາຍ ໄປເບິ່ງກະແມ່ນຄົນລາວ ທາງນີ້ຕາຍໄປເບິ່ງກະແມ່ນຄົນລາວ ກະຄົນລາວຕໍ່ຄົນລາວຂ້າກັນ ຍິງລູກບົມໃສ່ກະແມ່ນຄົນລາວເຮົາຕາຍເບິດ ບໍ່ແມ່ນຕ່າງປະເທດມາຕາຍ. ຕ່າງອາເມລິກາບໍ ທາງຝຣັ່ງບໍ ມາຊື້ຈ້າງຄົນລາວເຮົານີ້ ໄປເປັນສະເຫຼີຍເສິກ ມາເປັນເຂົາ ເປັນທາດເຂົາ. ກ່ອນທະຫານທຸກໆຄົນເຮົາຈະຮູ້ ເຮົາໄປຕີໄດ້ເຂົາຕາຍເນາະ ເຮົາໄປກວດເບິ່ງ ເຮົາຈະເຫັນເຈ້ຍເຂົາຢູ່ໃນຖົງຊັກ ຢູ່ໃນຖົງກະເປົາ. ລາງເທື່ອກໍເຂົາກໍຈະສີບໃສ່ເສື້ອເນາະ ເຂົາໃສ່ຖົງຢາງແລ້ວເຂົາຈະສີບໃສ່ເສື້ອ ເພາະວ່າຢ້ານນ້ຳຖືກ ມັນເປື່ອຍ. ລາງຄົນກໍເອົາຮູບເມຍມານຳ ລາງຄົນກໍເອົາຮູບລູກມານຳ. ແຂວງຊຽງຂວາງນີ້ຫຼາຍ ຈະມີພໍ່ ຈະມີຜູ້ທີ່ມາເປັນທະຫານຫັ້ນ ຜູ້ຕາຍຫັ້ນ ແລ້ວກັບເມຍ ແລ້ວກໍຈະອຸ້ມລູກນັ່ງຕັ່ງ ມີ ແລ້ວເຂົາກໍຂຽນໃສ່ທາງຫຼັງຫັ້ນວ່າ ອັນນີ້ເມຍ ອັນນີ້ລູກ. ຮູບເມຍເຂົາເຈົ້າ ຖ້າວ່າເຮົາເຫັນແບບນັ້ນ ເຮົາກໍຈະທວງວ່າ ຄັນຖ້າລູກເມຍຂອງເຂົາຮູ້ວ່າຜົວຕາຍ ແລ້ວເຂົາຊິເປັນບ້າແນວໃດ ເຂົາຊິຮູ້ສຶກແນວໃດ ຊິເສຍໃຈແນວໃດ. ມື້ນີ້ຜົວອາດຈະບໍ່ກັບມາ ແປວ່າຫາຍສາບສູນຢູ່ສະໜາມສະໝໍລະພູມ ແລ້ວລູກເດ້ໃຜລ້ຽງ? ເຮົາໄປເຫັນເນາະ ເຮົາກໍຈະມີນ້ຳຕາວ່າ ໜ້າສົງສານເດ້ລູກເມຍ. ເຮົາກໍຈະເອົາຮູບມາແປະໃສ່ເອິກເຮົາໄດ໋. ໂຕນີ້ເຮົາກໍຄຶດຄືກັນໄດ໋ ຄຶດໄດ໋ ຄຶດວ່າຊີວິດຂອງເມຍມັນຈະລໍຄອຍ ເຮົາກໍນ້ອຍໃຈ. ເຮົາກໍຖອຍເດ້ ເຮົາກໍບໍ່ຢາກຢູ່ໃນສົງຄາມອີກ. ຄຶດວ່າກູຊິຕາຍເປັນແບບນີ້ບໍ? ວັນໃດຖ້າກູຕາຍເປັນແບບນີ້ ໃຜຊິມາໃຫ້ແມ່? ເຮົາກໍຄຶດຄືກັນໃດ໋ ທຸກຢ່າງເຮົາກໍຄຶດ ເຮົາກໍມີນ້ຳຕາຄືກັນ. ເບື້ອງຫຼັງມາຮອດມື້ນີ້ ຖືວ່າບໍ່ມີຫຍັງເຫຼືອ. ຕົວເອງມາຄຶດທໍ້ຫັ້ນນາ ແຕ່ນ້ອຍມາມີເນາະ ອາຍຸ 17 ຂຶ້ນມາແລ້ວ ເຮົາບໍ່ມີຫຍັງແລ້ວ ເຮົາກໍເສຍໃຈ ເສຍໃຈຮອດມື້ເຮົາຕາຍ ກໍບໍ່ນັ້ນແຫຼະ ບໍ່ຢາກໃຫ້ອະໄພທຸກຢ່າງ. ໃຈຍັງແຂງແຮງ ຍັງແຂງແຮງ ຈິດໃຈຍັງຢາກພັດທະນາ ຢາກມີມືມາໃສ່ເຮັດຂາຍ.